ຊ່າງເຮົາປີນແລ້ວພີ່ນ້ອງເອີຍ ປີນໄປຂ້າງນັ້ນແລ້ວບາດນີ້. ເອົ້າ ຈັ່ງໃດຕໍ່ບາດນີ້ ຕອກທາງນັ້ນຕໍ່ອີກບໍ່? ໄມ້ ຊຸບໜໍ່ໄມ້. ໂອ້ ຊຸບໃສ່ໃບບັກສັງເນາະ. ໂດຍ. ຫອມໃບບັກສັງພີ່ນ້ອງເອີຍ. ຕົ້ມ ຕົ້ມນຳ ຕົ້ມຢູ່ໃນໝໍ້. ຕົ້ມສຸກແລ້ວ ຈືດແລ້ວ ຮຽບຮ້ອຍ. ໂອ້ ຈືດແລ້ວບໍ່ນີ້? ມັນເຈັບທ້ອງ. ເຈັບທ້ອງນະ? ໄຂ້ພ້ອມສອງມື້ແລ້ວ. ອໍ ເປັນໄຂ້ສອງມື້ແລ້ວພີ່ນ້ອງເນາະ. ສະເພາະແຕ່ທາງພໍ່ເພິ່ນບໍ່ໄດ້ໄປໃສ ພໍ່ເພິ່ນເຫງົາເນາະພີ່ນ້ອງ ເພາະວ່າເປັນໄຂ້ເຈັບທ້ອງພ້ອມ. ເບິ່ງ ເບິ່ງ ກໍ 10 ເທື່ອພຸ້ນໄປຖ່າຍ. ເຄີຍກິນຫຍັງບໍ່? ເບິ່ງ ເຈົ້າຄິດເບິ່ງດູ ກິນຫຍັງແດ່ມື້ຜ່ານມານະ? ລາວກິນ ອ້າວ ເນາະພີ່ນ້ອງ ຕອນນີ້ທາງຊ່າງເພິ່ນກໍມາແກ້ໄຂບ່ອນທີ່ມັນຮົ່ວເນາະພີ່ນ້ອງ. ກໍມີ FC ເພິ່ນກໍຄອມເມັນມາຢູ່ເນາະພີ່ນ້ອງ. ໂອ້ ເພິ່ນວ່າ ຫຼັງຈາກພາຍຸເຂົ້າມານີ້ ທາງຊ່າງເພິ່ນມາແກ້ໄຂແລ້ວບໍ່ ຫຼືວ່າຈັ່ງໃດເນາະ? ມື້ນີ້ກໍມາແກ້ໄຂແລ້ວພີ່ນ້ອງເນາະ. ນີ້ເດ້ພີ່ນ້ອງເນາະ ເພິ່ນກໍເອົາສັງກະສີໄປແປະໆໄວ້ເນາະ. ກໍມາລຸ້ນກັນເນາະພີ່ນ້ອງ ຖ້າວ່າຝົນຕົກອີກບາດໜ້າເນາະ ວ່າມັນຈະຮົ່ວຫຼືບໍ່ ຫຼືວ່າຈັ່ງໃດ ກໍມີແຕ່ລໍ EP ຕໍ່ໄປເນາະພີ່ນ້ອງເນາະ. ດຽວຈັກໜ້ອຍກໍທາງບ່າວນັດກໍຊິເຂົ້າໄປອັບເດດເຮືອນເພິ່ນເນາະພີ່ນ້ອງ ວ່າເພິ່ນເຮັດຮອດຂັ້ນໃດຂັ້ນໃດແລ້ວເນາະ. ໂອເຄ ດຽວພີ່ນ້ອງ ດຽວເຮົາເຂົ້າໄປຫາເພິ່ນກັນເລີຍເນາະພີ່ນ້ອງ. ຕອນນີ້ກຳລັງເຂົ້າໄປ ເຂົ້າໄປຄືຊິບໍ່ເຫັນເນາະພີ່ນ້ອງ. ດຽວມາຢູ່ຂ້າງໆທາງໜ້ານີ້ແຫຼະເນາະພີ່ນ້ອງ. ດຽວກະຊູມເອົາພີ່ນ້ອງເນາະ ເພາະວ່າຂຶ້ນໄປເທິງຈະບໍ່ເຫັນເພິ່ນເນາະພີ່ນ້ອງ ເພາະວ່າປິດສະໜິດແລ້ວ ຕ້ອງໄດ້ມາຖ່າຍທາງໜ້າພີ່ນ້ອງເນາະ ຈັ່ງໄດ້ເຫັນເພິ່ນ. ກ້ອງຕ້ອງໄດ້ຊູມເຂົ້າໄປພີ່ນ້ອງເອີຍ. ອໍ ເອົາພີ່ນ້ອງເອີຍ ເດ້ ຊ່າງເຮົາຕອກແລ້ວ. ອ້າວ ຕະປູຫຼຸດ. ພາບໄປບໍ່ຢາກຊັດຢາກເຈນປານໃດເນາະພີ່ນ້ອງເນາະ. ຂໍໂທດຂໍອະໄພພີ່ນ້ອງ ຢາກມົວ ຢາກສີສັ່ນໆຈັກໜ້ອຍ ກັນສັ່ນກໍບໍ່ມີພີ່ນ້ອງເອີຍ. ຊ່າງເຮົາປີນແລ້ວພີ່ນ້ອງເອີຍ ປີນໄປຂ້າງນັ້ນແລ້ວບາດນີ້. ເອົ້າ ຈັ່ງໃດຕໍ່ບາດນີ້ ຕອກທາງນັ້ນຕໍ່ອີກບໍ່? ບໍ່ເຫັນແລ້ວພີ່ນ້ອງເນາະ ບາດນີ້ເພິ່ນລິບໄປແຈນັ້ນແລ້ວ. ກໍມີແຕ່ວ່າເຂົ້າໄປຂ້າງໃນກັນເລີຍບາດນີ້. ສະບາຍດີຊ່າງ ສະບາຍດີ ສະບາຍດີ. ໂອ້ ເສັ້ນຫຍັງໂຕນີ້? ເສັ້ນຫຍັງນີ້? ເອີ ບໍ່ ເຮັດວຽກຫຍັງຕໍ່ນີ້? ເສັ້ນ ບໍ່ຮູ້. ອໍ ແລ້ວເບິດແລ້ວບໍ່? ມີແຕ່ລົບຢ່າງດຽວນີ້ບໍ່? ມີແຕ່ຂັ້ນໄດ ມື້ໃດເຮັດຂັ້ນໄດ? ມີແຕ່ຖ້າໄມ້ຢູ່ແລ້ວເນາະ. ແມ່ນ. ອໍ ໂອເຄ ໂອເຄ ຕອນນີ້ມີແຕ່ເຮັດແຕ່ລົບຫັ້ນແຫຼະພີ່ນ້ອງເດີ. ເພິ່ນລົບຢູ່ເທິງພຸ້ນພີ່ນ້ອງເອີຍເນາະ. ທາງນີ້ ຂ້າງນີ້ຍັງບໍ່ແລ້ວພີ່ນ້ອງ. ມີແຕ່ວ່າໃຫ້ທາງຊ່າງເພິ່ນລົງໄປກ່ອນເນາະ ຈັ່ງຊິສອບຖາມເພິ່ນວ່າເພິ່ນມຸງແບບໃດເນາະພີ່ນ້ອງເນາະ. ຕອນນີ້ກະບ່າວນ້ອຍກໍຍັງບໍ່ຮູ້ວ່າເພິ່ນມຸງແບບໃດແບບໃດ. ໂອເຄເນາະພີ່ນ້ອງ ດຽວເຮົາລົງໄປຫາທາງອ້າຍແກ້ວເອື້ອຍວັນເພິ່ນກ່ອນເນາະພີ່ນ້ອງເນາະ ວ່າເພິ່ນເຮັດຫຍັງຕອນນີ້ເນາະ. ເອົ້າ ເພິ່ນວ່າ ປໍ ສະບາຍດີ ສະບາຍດີ. ສະບາຍດີ. ໂອ້ ໄດ້ຫຼາຍອີ່ຫຼີນີ້ເນາະ. ໂດຍ. ໄປຕະພັງນຳເອື້ອຍວັນບໍ່ໄດ້ພີ່ນ້ອງເນາະ ນ້ຳຖ້ວມແອວ ພຽງແອວພີ້ ບ່າວນ້ອຍກໍເລີຍໄປບໍ່ໄດ້ພີ່ນ້ອງເນາະ. ເພາະວ່າເພິ່ນກໍຊຸດອັນລຸຍນ້ຳລຸຍໄຟເນາະ ບ່າວນ້ອຍບໍ່ມີຊຸດລຸຍນ້ຳລຸຍໄຟພີ່ນ້ອງເອີຍ ລຸຍບໍ່ໄດ້. ວ່າເປັນໄດ້ຈິລໍເຮົາໄດ້ຫຼາຍບໍ່? ໂອ້ ໄດ້ຢູ່ ໄດ້ຢູ່ສ່ຳນີ້ ພໍປົນ ພໍປົນ ໄດ້ປົນກິນກັບອັນໜໍ່ໄມ້ຕົ້ມ. ແມ່ນ. ໂອ້ ມີແຕ່ຍໍໃຫຍ່ໆເນາະ ເອົາໄວ້ ເອົາໄວ້ຊຸບ. ແມ່ນໆ. ໂອ້ ໄດ້ຫຼາຍຢູ່ເນາະ. ເອີ ມີໝາກແກງຢູ່ໃນ ບໍ່ທັນມີໝາກແຂ້ງ ກໍຊິຊຸບໜໍ່ໄມ້. ແມ່ນ ເພາະວ່າມີສອງທາງເນາະພີ່ນ້ອງ. ເຈົ້າມາທາງພີ້ເນາະ? ແມ່ນ ມາ ເຈົ້າມາທາງພີ້. ມາກໍຕົກຫ້ວຍ. ໂອ້ ຕົກຫ້ວຍນະ. ແມ່ນ ໂອ້ ມັນລື່ນ ເບິ່ງດູນີ້. ອໍ ໃສ່ໆ ໂອ້ ເປັນຕາກະບັກກະເບາະເລີຍພີ່ນ້ອງເນາະ. ຈົນມືຍັງໝົດບາດໝົດເລີຍເນາະ ຕິ່ງລົງຫ້ວຍ. ເປັນໝາກສະໄລເດີພີ່ນ້ອງເອີຍ. ມັນລື່ນຄັກອີ່ຫຼີ. ເປັນຕາທາງແມ່ອອງອາເບີຍເພິ່ນກໍໄດ້ຄືກັນບໍ່? ເພິ່ນບໍ່ເອົາຫຼາຍ ເພິ່ນວ່າບໍ່ມີຄົນກິນ. ບໍ່ມີຄົນກິນເນາະ. ເພິ່ນກິນບໍ່ໄດ້ ເຖົ້າແລ້ວ ກໍຄືວ່າຫັ້ນແຫຼະເນາະ. ຄືວ່າແຫຼະ ເຈົ້າກໍມີລູກມີເຕົ້າເນາະ ແມ່ນ ແລ້ວກໍມີຊ່າງແດ່ຫັ້ນນະ. ແມ່ນ ກໍຕ້ອງຈຳເປັນເນາະ ຈຳເປັນເອົາມາຫຼາຍ ເພາະວ່າເອື້ອຍວັນເພິ່ນກໍແບກພາລະຫຼາຍສິ່ງຫຼາຍຢ່າງຢູ່ເນາະ. ໂດຍ ເພິ່ນກໍຫາຢູ່ຫາກິນ ຂອງຢູ່ຂອງກິນ ພີ່ນ້ອງເອີຍເນາະ. ດຽວໄປຈອບເບິ່ງທາງແມ່ເພິ່ນ ອາເບີຍເພິ່ນກ່ອນເນາະ ເພິ່ນວ່າເພິ່ນໄດ້ສ່ຳໃດ. ໂດຍ ໂດຍ. ໂອ້ ປາໂຕ ພີ່ນ້ອງເອີຍ ແຫ້ງແລ້ວເນາະ ແຫ້ງແລ້ວ ແຫ້ງແລ້ວ ພີ່ນ້ອງເອີຍ. ອັນເທພື້ນ ຫຼືວ່າກັນເປື້ອນກອກບາດານຂອງອາເບີຍເພິ່ນເນາະ ພີ່ນ້ອງ ສຳເລັດສິ້ນເປັນທີ່ຮຽບຮ້ອຍບໍ່ ຫຼືວ່າຈັ່ງໃດເນາະ ບໍ່ຍາເພິ່ນ ຫຼືວ່າຍັງມີອີກເທື່ອໜຶ່ງເນາະ. ເອົາເນາະ ພີ່ນ້ອງ ຕອນນີ້ກໍມາເບິ່ງຈິຫຼໍ່ທາງແມ່ອາເບີຍເພິ່ນເນາະ. ໂອ້ໂຕ ພີ່ນ້ອງເອີຍ ອັນນີ້ບໍ່ໜໍ່ໄມ້ເຈົ້ານະ? ໂດຍ. ເອົາ ຄືເອົາໜ້ອຍແທ້ໜໍ່ໄມ້? ກິນບໍ່ໝົດ. ໂອ້ ສ່ຳນີ້ກິນບໍ່ເບິດດອກເນາະ. ໂດຍ. ຄືວ່າແຫຼະ ຢູ່ແຕ່ສອງສາມຄົນໜຶ່ງ ພີ່ນ້ອງ. ແຕ່ວ່າຈິຫຼໍ່ລາວໄດ້ຫຼາຍ ພີ່ນ້ອງເອີຍເນາະ. ໂອ້ ລາວແບບລາວເນັ້ນໃສ່ແຕ່ຈິຫຼໍ່. ໂອ້ ຈິຫຼໍ່ນີ້ ສ່ຳນີ້ພໍດີໄດ໋ນີ້ ພໍດີແຊບສ່ຳນີ້ຮະ. ອໍ ຕົກກະຮ້ອນຍາມໄຂ່ແຮງມັນຄັກ ພີ່ນ້ອງເອີຍເນາະ. ເຊັດກິນໄດ້ ຂົ້ວຫຼືປົ່ນອັນນີ້ຫັ້ນ? ປົ່ນໄວ້ ປົ່ນມື້ແລງ. ໄວ້ປົ່ນມື້ແລງເນາະ. ໂດຍ. ເອົາ ໂອເຄ ກິນເຂົ້າກິນນ້ຳແລ້ວ ຍັງບໍ່? ໂອ້ ເຊັດກິນຕອນນີ້ບໍ່ນີ້ ຫຼືວ່າເຊັດກິນຕອນໃດ? ກິນມື້ແລງພຸ້ນນະ. ໂອ້ ແຕ່ວ່າມີຂອງກິນແລ້ວບໍ່? ມີຫຍັງ? ຕຳມະເຂືອ. ຕຳມະເຂືອ. ອໍ ເອົາ ໂອເຄ ໂອເຄ ໂດຍ ໃຫ້ທາງອັນເພິ່ນກິນເຂົ້າກິນນ້ຳກ່ອນ ພີ່ນ້ອງເນາະ. ເອົາ ສະບາຍດີເດີແມ່ເດີ. ໂດຍ ສະບາຍດີ ສະບາຍດີ. ພີ່ນ້ອງ ມາຈອບເບິ່ງເພິ່ນເລັກໆນ້ອຍໆກ່ອນ ພີ່ນ້ອງເນາະ ເພາະວ່າເພິ່ນກໍໄປຫານຳກັນ. ເນາະ ພີ່ນ້ອງ ມາຕໍ່ ພີ່ນ້ອງເອີຍ ບາດນີ້ເນາະ. ກໍຄືອະໄລອັນດິວ ລົດບໍ່? ໂອ້ ໄດ້ລົດ. ເອົາ ສະບາຍດີພີ່ນ້ອງແດ່ລູກ ສະບາຍດີໄວ້. ສະບາຍດີ ສະບາຍດີເນາະ. ທາງອັນດິວເພິ່ນກໍຫຼິ້ນຈູດລົດ ພີ່ນ້ອງເນາະ ຕາມພາສາເດັກນ້ອຍຫັ້ນແຫຼະ ພີ່ນ້ອງເອີຍ. ໄປໆ ພີ່ນ້ອງເອີຍ ຂຶ້ນໄປເບິ່ງກ່ອນເນາະ ວ່າເປັນຈັ່ງໃດເຮືອນຊານບ້ານຊ່ອງ. ເພິ່ນເອົາຜ້າແຜ່ນລຽບເນາະ ມາອັນ ມາຕອກ ພີ່ນ້ອງເນາະ. ນີ້ແຫຼະ ເພິ່ນມາເຮັດນີ້ແຫຼະ ແອ້ມຜ້າເນາະ ແອ້ມທວນແອ້ມທຽນນີ້ແຫຼະ ພີ່ນ້ອງເນາະ. ສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວ ທາງຊ່າງເພິ່ນກະເມືອແລ້ວເປັນທີ່ຮຽບຮ້ອຍເນາະ. ມຸງອັນແກ້ໄຂທາງຝົນຮົ່ວເນາະ ກະເຮັດແລ້ວເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ທາງຊ່າງເຮົາກໍໄດ້ ພີ່ນ້ອງເອີຍ. ດຽວເຂົ້າມາເບິ່ງທາງໃນກ່ອນ ພີ່ນ້ອງເອີຍເນາະ. ອໍ ບໍ່ມີຮອຍຮູແລ້ວເນາະ ຫຼືວ່າຈັ່ງໃດ? ເພິ່ນໃສ່ທັງມວນທັງໝົດແລ້ວເນາະ ພີ່ນ້ອງເນາະ. ກໍມີແຕ່ລໍເບິ່ງ ພີ່ນ້ອງເນາະ ວ່າມັນຊິຮົ່ວຫຼືບໍ່ຮົ່ວ ກໍລໍ EP ຕໍ່ໄປ ພີ່ນ້ອງ. ຖ້າຝົນຕົກບໍ່ນ້ອຍກໍຊິອັບເດດໃຫ້ພີ່ນ້ອງເບິ່ງອີກຄັ້ງເນາະ ພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງເນາະ ກໍມື້ນີ້ກໍຖືວ່າໂອເຄ ສຳເລັດເສັດສິ້ນເນາະ ພີ່ນ້ອງ. ບໍ່ວ່າຊິເປັນຜ້າທວນເນາະ ອັດເບື້ອງນີ້ເບື້ອງນັ້ນແລ້ວເປັນທີ່ຮຽບຮ້ອຍເນາະ. ຝາຂ້າງ ຝາທາງໃນທາງນອກ ກໍຖືວ່າສຳເລັດເສັດສິ້ນ ພີ່ນ້ອງ. ເຫຼືອແຕ່ບັນໄດ ພີ່ນ້ອງເອີຍ ບາດນີ້ເນາະ. ກໍບໍ່ຮູ້ວ່າໄມ້ເພິ່ນແລ້ວມື້ໃດ ພີ່ນ້ອງເອີຍເນາະ. ແລ້ວກໍຊ່າງເພິ່ນເນາະ ພີ່ນ້ອງ ກຳລັງເຮັດແມ່ບັນໄດ ລູກບັນໄດຢູ່ເນາະ. ກໍລໍຕໍ່ໄປ ພີ່ນ້ອງເນາະ ເປັນຈັ່ງໃດຈັ່ງໃດ ລໍຕິດຕາມນຳກັນ ພີ່ນ້ອງເອີຍ. ມາເບິ່ງຂ້າງລ່າງເນາະ ພີ່ນ້ອງ ບາດນີ້ຖືວ່າໂອເຄເປັນທີ່ຮຽບຮ້ອຍເນາະ. ບາດນີ້ຝົນຕົກຝົນຮົ່ວ ກະຊິບໍ່ຮົ່ວແລ້ວເນາະ ພີ່ນ້ອງ ຈາກກະຕຸບກະແຕັບກະຕັອບເພິ່ນນີ້ແຫຼະເນາະ. ກະພຸ້ນແຫຼະ ກະເພິ່ນແລ້ວບັນໄດກະອາດຊິຂຶ້ນໄວໆເລັວໆນີ້ ພີ່ນ້ອງເນາະ. ມາ ພີ່ນ້ອງເອີຍ ບາດນີ້ມາເບິ່ງທາງເອື້ອຍວັນເພິ່ນເຮັດຫຍັງກິນມື້ນີ້. ສະບາຍດີເອື້ອຍວັນ. ສະບາຍດີ. ໂອ້ ເຮັດຫຍັງອັນນະ? ຊິຕົ້ມໜໍ່ໄມ້ ຊຸບໜໍ່ໄມ້. ໂອ້ ຊຸບໃສ່ໃບບັກສັງເນາະ. ໂດຍ. ຫອມໃບບັກສັງ ພີ່ນ້ອງເອີຍ. ຕົ້ມ ຕົ້ມນຳ ຕົ້ມຢູ່ໃນໝໍ້. ຕົ້ມສຸກແລ້ວ ຈືດແລ້ວ ຮຽບຮ້ອຍ. ໂອ້ ຈືດແລ້ວບໍ່ນີ້? ຈິຫຼໍ່ນີ້ຊິເຮັດໄດ້ປົ່ນ ໃສ່ນີ້ແຫຼະ. ຮະ? ອັນນັ້ນຊຸບໃສ່ໜໍ່ໄມ້. ໂອ້ ຊຸບໃສ່ໜໍ່ໄມ້ບໍ່? ໂອ້ ໄດ້ ພີ່ນ້ອງເອີຍ. ມະແລງຕົ້ມ. ສະບາຍດີເດີແກ້ວເດີ. ສະບາຍດີ. ຄົນນ້ອຍກໍຕິດຫຼັງຕະປອດຕະແປດ. ສະບາຍດີລູກ. ສະບາຍດີລູກອະ ສະບາຍດີກ່ອນ. ອີຫຍັງ? ຢາກໄດ້ຫຍັງມື້ກີ້ນີ້? ເອົາຫຍັງ? ຢາກໄດ້ຫຍັງ? ໄດ້ເຄື່ອງຫຼິ້ນບໍ່? ຢາກໄດ້ໂຄມ. ຢາກໄດ້ແພໂຄມ ເອົາເລີຍ. ຢາກຊິໄປສ່ອງຫຍັງ? ມັນເສຍ ເຈົ້າຊິໄປໄຕ້ຫຍັງ? ຍັງກາງເວັນຢູ່ເດ້ລູກ ບໍ່? ມັນເສຍແລ້ວ. ເອີ ເຈົ້າຊິໄປໄຕ້ຂຽດແລ້ວ ຕາເວັນຍັງບໍ່ທັນຕົກດິນຊ້ຳ. ພາສາເດັກນ້ອຍເປັນຈັ່ງໃດເນາະ. ນີ້ຊຸບໜໍ່ໄມ້ຢູ່ນະ ເຈົ້າກໍໃສ່ ໃສ່ນີ້ແຫຼະ ໃສ່ໝາກແຂ້ງ. ແມ່ນໆ. ແຊບ ແລ້ວກໍອັນນັ້ນຊິຂຶ້ນໄປຊື້ຢານາງເດີ. ຊີມເບິ່ງໜໍ່ໄມ້ພີ່ນ້ອງ ຕົ້ມພໍດີຈືດ. ຈືດບໍ່? ໄດ້ຢູ່ ໄດ້ຢູ່ ມັກຂົມໆແດ່ນຳໜ້ອຍໜຶ່ງ. ຈືດຫຼາຍມັນກໍບໍ່ແຊບ. ແມ່ນເນາະ. ມັນກະລາວຢູ່ ມັນຕ້ອງມີລົດຊາດນຳ ຂົມໆຈັກໜ່ອຍ. ອັນນັ້ນຢານາງ ອັນນີ້ເດ້ແມ່ ໂບຍ ມີ ໝົດແລ້ວ. ໄປເອົາຢູ່ໃສນະຢານາງ? ໄປຊື້ຢູ່ຕະຫຼາດ. ອໍ ຢູ່ຕະຫຼາດບໍ່? ບ່ອນປູກນະເປັນໃດ ບໍ່ຂຶ້ນຊ້ຳເນາະ? ມັນຂຶ້ນຢູ່ ແຕ່ວ່າມັນບໍ່ຫຼາຍ. ເອົາໄວ້ມັນເກີດໃໝ່ໃຜລູກເນາະ. ແມ່ນ. ມັນເກີດນອກຄັບ ໃນເລື່ອງຢູ່ ຕົ້ມໃນເລື່ອງຜ່ານໆ. ໃສ່ໃບຜັກສັງຫຼາຍໆ. ແມ່ນ ໃສ່ໃບຜັກສັງແຊບ. ວ່າຄືນນີ້ເນາະ ຫອມ ແຕ່ ກໍໃສ່ໄວ້ນັ້ນຈັ່ງແຊບ. ຊິຊື້ປີ້ງໄກ່ດິບມາຜັດໆໃຫ້ມັນໝຸ່ນ ມາຊຸບໃສ່ແຊບ ໃຫ້ມັນມັນໆ. ແມ່ນໆໆ. ຈັກໜ້ອຍ ໃສ່ນາງເຄັມມັນດຳໂພດ. ອ່ະເນາະພີ່ນ້ອງ ບາດນີ້ກໍເຂົ້າມາຫາທາງຄອບຄົວອາເບີຍເພິ່ນກ່ອນພີ່ນ້ອງເນາະ. ເຮັດຫຍັງເດ້ແມ່ອາເບີຍເພິ່ນນີ້ເນາະ? ສະບາຍດີເດີ. ສະບາຍດີຕອນແລງໆພີ່ນ້ອງເນາະ ລ້າງກະໂຕກເນາະ. ໂດຍ. ກຳລັງໜຶ້ງເຂົ້າໜຶ້ງນ້ຳບໍ່? ໂດຍ. ໂອ້ ພວກພີ່ນ້ອງເນາະ ກຳລັງໜຶ້ງເຂົ້າໜຶ້ງນ້ຳ. ເປັດໄກ່ກໍບໍ່ໄດ້ເກືອບໍ່? ມັນກິນເອງມັນບໍ່? ກິນເອງ. ອໍ ຫາກິນເອງເນາະ. ໂດຍ. ເພາະວ່າຂອງເຫຼືອຂອງເສດຂອງກິນ ໂດຍ ຖິ້ມຊະອັນນັ້ນກະຂອງໃນອັນເຫຼືອທີ່ໃນກະໂຕກກະຕ້ຽວເກັບກິນ. ໂດຍ. ຂະຫຍະໄປນຳ ກະອີ່ມໄປນຳ. ກາງຄືນກະກິນແມງໄມ້ແມງຕອກ. ໂດຍ. ແມງເມົາແມງໄມ້ ຫາກິນຕາມທຳມະຊາດພີ່ນ້ອງເອີຍເນາະ. ເອີຍ ໝາກໍໄດ້ໄປຢຽບຜັກໄປແລ້ວ. ເດ້ ໄກ່ພີ່ນ້ອງມັນລໍຖ້າກິນຢູ່ ລໍຖ້າກິນທັງໝາທັງໄກ່. ສູບໄດ້ແລ້ວບໍ່? ໃສ່ຄານມັນສົບໃສ່ແລ້ວ ທໍ່ ຍັງ ຍັງບໍ່ໄດ້ສົບໃສ່ບໍ່? ອາດຊິແຫ້ງແລ້ວຕິນີ້ເນາະ. ເບິ່ງ ແຫ້ງແລ້ວ ແຫ້ງແລ້ວພີ່ນ້ອງເອີຍ ແຫ້ງຄັກແລ້ວ. ຖືວ່າຢຽບໄດ້ແລ້ວພີ່ນ້ອງເອີຍເນາະ. ເຂົ້າມາຢຽບໄດ້ແລ້ວ ນີ້ພີ່ນ້ອງ. ແຫ້ງຄັກແລ້ວບາດນີ້. ທາງນີ້ກໍທໍ່ນ້ຳໄຫຼພີ່ນ້ອງເນາະ ທໍ່ນ້ຳເສຍ ທໍ່ໄອເສຍ. ບ່ອນນີ້ກໍບ່ອນງອຍເນາະພີ່ນ້ອງ ງອຍຂຶ້ນສູບ ຂຶ້ນອັນໂຍກ ຂຶ້ນໂຍກຈວກຈວກເລີຍ. ນ້ຳອາເບີຍນີ້ອອກແຮງພີ່ນ້ອງເນາະ ເພາະວ່ານ້ຳມັນເປັນອັນບ່ອນເລິກນະ ບ່ອນນີ້ນະ ມັນເປັນບ່ອນນະຂັງນ້ຳເລີຍ ບໍ່ແມ່ນທາງນ້ຳໄຫຼ. ສູບແປັບດຽວອອກເນາະ ແຕ່ວ່າຂອງເອື້ອຍວັນນະສູບສອງສາມບາດອອກ. ໂດຍ. ແລ້ວກໍຂຸ້ນ ຂອງເອື້ອຍວັນນີ້ຕ້ອງໄດ້ແຊ່ ຕ້ອງໄດ້ປະມັນໃສກ່ອນ. ອັນນີ້ໃສຕະຫຼອດພີ່ນ້ອງ ຍາມຝົນກໍຢ່າ. ມີເຂົ້າ ມີເຂົ້າພີ່ນ້ອງເນາະ. ເຂົ້າລູກເອີຍ. ທ້ອງນີ້ເຈັບຕະຫຼອດ. ຮະ? ເປັນຫຍັງເກາະ? ເຈັບທ້ອງ. ເອົ້າ ກິນຫຍັງຈຶ່ງເຈັບທ້ອງ? ກິນຫັ້ນກິນ ເພາະວ່າກິນບັກເຂືອບັກຂ່າແລ້ວເຈັບທ້ອງ. ເປັນກະເພາະບໍ່? ແມ່ນແລ້ວ. ເອີ ກິນບັກເຂືອບໍ່ໄດ້ ບໍ່ກິນເດີບາດນີ້. ແຕ່ອັນຜົວຂ້ອຍກໍຍັງ ມັນເຈັບທ້ອງ. ເຈັບທ້ອງນະ? ໄຂ້ພ້ອມສອງມື້ແລ້ວ. ອໍ ເປັນໄຂ້ສອງມື້ແລ້ວພີ່ນ້ອງເນາະ. ສະເພາະຖ້າທາງພໍ່ເພິ່ນບໍ່ໄດ້ໄປໃສ ພໍ່ເພິ່ນເຫງົາເນາະພີ່ນ້ອງ ເພາະວ່າເປັນໄຂ້ເຈັບທ້ອງພ້ອມ. ເອີ ເບິ່ງໆ ກໍ 10 ເທື່ອພຸ້ນໄປຖ່າຍ. ເຄີຍກິນຫຍັງບໍ່? ເບິ່ງ ເຈົ້າຄິດເບິ່ງດູ ກິນຫຍັງແດ່ມື້ຜ່ານມານະ? ລາວກິນຢູ່ພຸ້ນກໍກິນປາ ກິນປາ ເອົາປາຄໍ່ ປາຊ່າງ ປາ ຄືເຮົາວ່າປາເຂົາລົງແຕ່ຄອງຫັ້ນນະ. ຊື້ກິນ 10 ບາດ 20 ບາດ 30 ບາດ 50 ບາດ ຊື້ກິນພໍໄດ້ກິນ ບໍ່ໄດ້ຫາກໍຊື້ເອົາ. ທາງນີ້ມັນແພງ ທາງນີ້ເຂົາຂາຍແພງຫຼາຍ. ບໍ່ ອັນຊ່ວງສອງສາມວັນຄືຫຼັງນະ ພາກັນກິນຫຍັງ? ກ່ອນທີ່ລາວຊິເຈັບທ້ອງນີ້ ລາວກິນຫຍັງ? ກິນບັກເຂືອ. ກິນບັກເຂືອຫັ້ນນະ? ແມ່ນ. ເອົາເລີຍ ພາກັນກິນບັກເຂືອນະ. ກິນບັກເຂືອແລ້ວມັນເປັນແລ້ວ. ເອົ້າ ແຕ່ເກົ່າເຄີຍກິນບັກເຂືອແລ້ວເປັນບໍ່? ຮູ້ຢູ່ບໍ່? ເປັນ. ແຕ່ວ່າຈຳເປັນກິນບັກເຂືອ. ຮູ້ຢູ່ວ່າຊິເຈັບທ້ອງບໍ່? ກໍຮູ້ ລາວກໍຮູ້ ລາວວ່າບໍ່ກິນ ພັດເຮົາບໍ່ມີແນວກິນ ກິນໄປ. ອໍ ຮູ້ຢູ່ ແຕ່ວ່າບັດບໍ່ມີແນວກິນລະກິນໝາກເຂືອ. ແມ່ນ. ໝາກເຂືອຫຍັງ? ໝາກເຂືອຄື ຫຼືໝາກເຂືອອັນຕົ້ມທຳມະດາ? ໝາກເຂືອເຮົາທຳມະດານີ້ ເຂົາເຈົ້າຊື້ໃຫ້ເນາະ. ກິນດິບຫຼືກິນສຸກ? ກິນດິບ ກິນສຸກ. ກິນປົກກະຕິ. ບໍ່ກິນເດີບາດນີ້ເດີ ຮູ້ບາດນີ້ເດີ. ໂດຍ. ກິນແນວອື່ນຊະ. ກິນໜໍ່ໄມ້ກະພິດ. ໜໍ່ໄມ້ກະພິດອີກ. ອໍ ກະເພາະແລ້ວຊັ້ນນະ. ກະເພາະລຳໄສ້ ເຂົາວ່າກະເພາະລຳໄສ້. ທາງພໍ່ເພິ່ນບໍ່ສະບາຍແລ້ວພີ່ນ້ອງເນາະ ສອງສາມມື້ຂຶ້ນຫຼັງ ທາງ FC ເພິ່ນກໍຖາມເນາະ ເອົ້າ ພໍ່ອາເບີຍເປັນຫຍັງຫັ້ນນະ. ໂດຍ. ຄືແບບວ່າບໍ່ເຫັນອອກມາເປີດໂຕຈັ່ງໃດຈັ່ງໃດແທ້ ເພິ່ນບໍ່ສະບາຍເນາະພີ່ນ້ອງເນາະ. ບໍ່ສະບາຍ. ກິນຢາແລ້ວບໍ່? ມີບໍ່ຢາ? ຢາ ກິນຢາດີໄຂ້ຫັ້ນແຫຼະ. ຢາດີໄຂ້ພ້ອມ. ໂດຍ. ເຈັບທ້ອງເປັນໄຂ້. ໝົດ 20 ພັນ. ຖືວ່າບໍ່ແພງເນາະ. ບໍ່ໄດ້ກວດບໍ່? ຮະ? ບໍ່ລະ ບໍ່ໄດ້ກວດ. ບໍ່ໄດ້ກວດ. ຊິກວດແຮ່ງມັນເສຍກວ່ານັ້ນໄດ໋ ເຮົາບໍ່ມີເນາະ. ອໍ ເຮົາບໍ່ມີເງິນບໍ່ມີຄຳ. ມີແຕ່ວ່າຊື້ຢາດີເຈັບທ້ອງ. ໂດຍ. ຢາດີໄຂ້. ອັນໄຄແນ່ລະບໍ່ ຫຼືວ່າແນວໃດ? ຍັງເຈັບຄືເກົ່າບໍ່ ກວ່າເກົ່າ ຫຼືແນວໃດ? ລົດຢູ່ບໍ່? ໄຄແນ່ ໄຄແນ່ໜ້ອຍໜຶ່ງເນາະ. ໂດຍ. ຟັງເບິ່ງອາການ ຊື້ຢາລະໄຄແນ່ເນາະ. ໂດຍ. ເອົາ ຖ້າເພິ່ນຫາຍພຸ້ນແຫຼະເນາະ. ໂດຍ. ເຮົາໄປຖາມອາການເພິ່ນ ແຕ່ວ່າຕອນນີ້ເພິ່ນບໍ່ມີແຮງຊິເວົ້າແລ້ວ ພີ່ນ້ອງເນາະ ໃຫ້ເພິ່ນພັກຜ່ອນກ່ອນເນາະ. ມີແຕ່ວ່າເຮັດຢູ່ເຮັດກິນ ບາດນີ້ບໍ່ເອົາໝາກເຂືອເດີ ເຮັດໃຫ້ທາງຜົວກິນ ມີແຕ່ເອົາແນວອື່ນຊະເນາະ. ໂດຍ. ມື້ນີ້ເຮັດກິນຫຍັງຊະມື້ນີ້? ໄດ້ກິນອີ່ສັງລະຢູ່. ອໍ ຮູ້ແລ້ວ ຈິລໍນະ ລາວກິນໄດ້ຢູ່ຕິ ຈິລໍເນາະ? ຈິລໍ ລາວກິນ ກິນນີ້ກະພໍ່ເບີຍຫະ. ແມ່ນແຫຼະ ແມ່ບໍ່ໄດ້ກິນ ແມ່ກິນນະພິດ ແມ່ກໍໄດ້. ພາກັນປົ່ນຈິລໍແຫຼະກິນເດີ ຫຼືວ່າຂົ້ວໃຫ້ລາວກິນ ບໍ່ເຮັດເຜັດ. ໂດຍ. ບໍ່ເຮັດເຜັດ ເຮັດເຄັມໃຫ້ລາວກິນ. ໂດຍ. ຈັ່ງດີທ້ອງ ເພາະວ່າມື້ເວັນນີ້ເນາະ ພີ່ນ້ອງພາກັນໄປຫາໜໍ່ໄມ້ ແຕ່ວ່າໄດ້ຂຸດຈິລໍນຳກັນເນາະ. ໂດຍ. ພໍດີແຫຼະ ເຮັດຂອງຢູ່ຂອງກິນໃຫ້ລາວ ມີແຕ່ຈິລໍ ໜໍ່ໄມ້ກັບໝາກເຂືອເຊົາເນາະ ຢຸດກ່ອນ. ໂດຍ. ວ່າຊັ້ນຊະ ພີ່ນ້ອງເນາະ. ໂອເຄ ຊະໃຫ້ທາງແມ່ເພິ່ນເຮັດກິນກ່ອນບາດນີ້ເນາະ. ສະບາຍດີເດີແມ່ເດີ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ຢູ່ດີມີແຮງ ພີ່ນ້ອງເອີຍ ໃຫ້ທາງເພິ່ນຫາຍໄວໆເນາະ ໃຫ້ທາງພໍ່ເພິ່ນຫາຍໄວໆ ພີ່ນ້ອງເອີຍ. ໂອ້ຍ ເຈັບທ້ອງ ລາວກໍໄດ້ເປັນໄຂ້ພ້ອມ. ນີ້ແຫຼະເນາະ ພີ່ນ້ອງ ກໍຄລິບນີ້ກໍຊິປະມານນີ້ແຫຼະ ພີ່ນ້ອງ ມື້ນີ້ກໍໄດ້ເນາະ ມາອັບເດດເລື່ອງເຮືອນຂອງອ້າຍແກ້ວເພິ່ນສຳເລັດເສັດສິ້ນເນາະ ເລື່ອງອັນຝາທວນແຜ່ນລຽບຫັ້ນແຫຼະ ແລ້ວກໍແກ້ໄຂເລື່ອງມັນຮົ່ວເນາະ ພີ່ນ້ອງ ເພາະວ່າມັນກໍຢາກສີແບບຮ້ອນໆແຮງເກີນໄປເນາະ ພີ່ນ້ອງເນາະ. ໂອ້ ສັ່ນກີດີເລີຍ ພີ່ນ້ອງເນາະ ເພາະວ່າຖ້າວ່າອີກເນີນໆ ອີກໜ້ອຍໜຶ່ງກໍຄືຊິໂອເຄຢູ່ເນາະ ພີ່ນ້ອງເນາະ. ກໍຊິແກ້ໄຂ ຖ້າເບິ່ງບັດຍາມຝົນຕົກພຸ້ນແຫຼະ ພີ່ນ້ອງເນາະ ວ່າຊິຮົ່ວຫຼືບໍ່ຮົ່ວ. ມີແຕ່ວ່າລໍເບິ່ງ EP ຕໍ່ໄປ ພີ່ນ້ອງເນາະ. ກະຄອບຄົວຂອງອາເບີຍເພິ່ນກະນີ້ແຫຼະ ພີ່ນ້ອງ ມື້ນີ້ກະສອງມື້ແລ້ວເນາະ ເພິ່ນເຈັບທ້ອງ ພີ່ນ້ອງເອີຍ. ກະຊື້ຢາມາແລ້ວເນາະ ແຕ່ວ່າເພິ່ນກະໄຄແນ່ແລ້ວ ແຕ່ກະຟັງອາການຕໍ່ໄປ ພີ່ນ້ອງເນາະ ວ່າເພິ່ນຊິເປັນຈັ່ງໃດ. ຖ້າເພິ່ນດີເພິ່ນຊ່ວງພຸ້ນແຫຼະ ພີ່ນ້ອງເນາະ ຈັ່ງຊິໄປອັບເດດເພິ່ນເນາະ ພີ່ນ້ອງເນາະ. ຕອນນີ້ກໍຄືທາງແມ່ອາເບີຍເພິ່ນກໍຫາຢູ່ຫາກິນເນາະ ຂຸດຈິລໍ ພໍໄດ້ແກ້ໄຂໄປກ່ອນ ກິນໜໍ່ໄມ້ໝາກເຂືອບໍ່ໄດ້ແລ້ວ ພີ່ນ້ອງເນາະ. ເອົາ ຈັ່ງໃດກໍໃຫ້ທາງຄອບຄົວເພິ່ນຫາຍໄວໆເນາະ. ໂດຍໆ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງ ສະບາຍດີ.